ທຸກຄົນນີ້ ລວກຫອຍຮຽບຮ້ອຍລະ ຍັງຢູ່ອັນໝໍ້ອີກນີ້. ອັນນີ້ແມ່ນພວກເຄື່ອງໃນໝູ ແລ້ວກະແຈ່ວເນາະ ແຈ່ວເຮົາຕຳ ແລ້ວກະລວກກຸ້ງ ເຂົ້າປຸ້ນ ລວກເຂົ້າປຸ້ນ ແລ້ວກະຜັກກັບ ຜັກກັບປະມານນີ້ແຫຼະ. ແຕ່ແຊບບໍ່ທຸກຄົນ? ມາເດີ ມາກິນນຳກັນເດີ. ໝາກໄຂ່ຫຼັງກະຄືໄຕ ໄຕໝູ ພຸງໝູ ຕັບໝູ ແລ້ວກະມ້າມນີ້ແມ່ນອີ່ຫຍັງຫວາ? ມ້າມນີ້ພາສາໄທເອີ້ນວ່າອີ່ຫຍັງບຸ ຫຼືວ່າເອີ້ນຄືກັນຫວາ? ໝາກໄຂ່ຫຼັງ. ບໍ່ ໝາກໄຂ່ຫຼັງນີ້ແມ່ນໄຕຕິບໍ? ໄຕບໍ່ແມ່ນກະເພາະຫວາ? ບໍ່ ເບິ່ງຢູ່ນອກ ເບິ່ງມັນຊິເປັນແນວໃດ. ນີ້ ກະແຈ້ງຢູ່ເນາະ. ມັນກະຄື ຢູ່ແຖວນີ້ມືດເບິດເລີຍ. ອ້າວ ແມ່ນຝຸ່ນຫວາ ແມ່ນອີ່ຫຍັງຫວາ? ແມງໄມ້ກະບໍ່ເຫັນ. ແຖວນີ້ລະແມ່ນມືດເບິດເລີຍ ແມ່ນໆ ທຸກຄົນ. ຕອນຄ່ຳມາຈະເປັນປະມານນີ້ແຫຼະ. ອັນນີ້ຍັງວ່າມີລົດທ່ຽວທາງຢູ່ເດ້. ດຽວຈັກໜ້ອຍເດິກໆມາລະກະບໍ່ມີລົດທ່ຽວທາງລະ. ມັນຄືແບບເປັນງຽບໆເຫງົາໆເນາະ. ກະບໍ່ຮູ້ວ່າຊິເປັນແນວໃດເປີດຮ້ານນີ້. ສະບາຍດີ ສະບາຍດີຕອນແລງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງຕິກສາວລາວລ່ອງຊານ. ມື້ນີ້ເຮົາຈະມາເຮັດແຕ່ງກິນແລງເນາະ ກະຄືສັ່ງອັນຫອຍແມງພູ່ ອັນສັ່ງ 2 ກິໂລ ແຕ່ວ່າເພິ່ນຫຼົງເນາະ ເພິ່ນຫຼົງເອົາຜູ້ທີ່ອັນສັ່ງ 2 ກິໂລຫັ້ນນະ 3 ກິໂລຫັ້ນ ເອົາໂຕຂອງຕິກຫັ້ນໄປໃຫ້ອີກຜູ້ໜຶ່ງ ແລ້ວເອົາຂອງຜູ້ນັ້ນຫັ້ນໃຫ້ຕິກເນາະ. ຕິກສັ່ງ 2 ໂລ ແຕ່ຜູ້ນັ້ນຫັ້ນສັ່ງອັນ 3 ໂລຫັ້ນນະ ກະເລີຍວ່າ ຢ່າ ບໍ່ເປັນຫຍັງ ເອົາເລີຍຊະເນາະ. 3 ກິໂລ 100,000 ກີບ ອັນໂລໜຶ່ງ 37 ພັນ ບໍ່ແມ່ນ 35 ພັນ. ແລ້ວກະໄດ້ກຸ້ງມາໂລໜຶ່ງ ກະກຸ້ງກະໂລໜຶ່ງ 170 ພັນເນາະ. ຖືວ່າຖືກກວ່າໃນຕະຫຼາດ ຫຼືຖືກກວ່າແຕ່ລະຄົນຂາຍວ່າຊີ້ຊະເນາະ. ກະເລີຍວ່າສັ່ງເອົາມາ ອັນອີ່ແມ່ກະຊິມາເຮັດອັນຄົວເຄື່ອງໃນໝູກິນມື້ນີ້ເພິ່ນວ່າ. ແຕ່ວ່າຕິກຫັ້ນຊິເຮັດພັນຫອຍແມງພູ່ ລະກຸ້ງນີ້ຊິລວກກິນບໍ່ ຫຼືຊິເອົາໄວ້ຕຳມື້ອື່ນວະ? ລວກໜ້ອຍໜຶ່ງເນາະ ເທົ່າກະຊິລວກໜ້ອຍໜຶ່ງ ເອົາມາເຮັດພັນ ເຮັດໝ້ຽງຫັ້ນນະ ເຮັດພັນກິນ. ດຽວລ້າງຫອຍກ່ອນ. ກຸ້ງຢູ່ຕູ້ເຢັນ ເພາະວ່າໄວ້ຊ່ອງຟິດ ແຊ່ໄວ້ຊ່ອງຟິດໄວ້. ແມ່ກຳລັງຊິເຮັດອັນນັ້ນ ຄົວເອົາຫວາ? ຄົວແລ້ວ ຄົວເຄື່ອງໃນໝູ. ບໍ່ຢາກປານໃດ ອາກາດຮ້ອນລະບໍ່ຄ່ອຍຢາກກິນເຂົ້າ ຢາກກິນແຕ່ນ້ຳ ຢາກກິນແຕ່ນ້ຳເຢັນໆ. ເບິ່ງອັນ ບໍ່ຮູ້ວ່າເປັນນຳອາກາດ ຫຼືອີ່ຫຍັງ ແບບມັນຮ້ອນອົບເອົ້າ ແລ້ວກະມີຝຸ່ນເນາະ ບາງທີກະເປັນນຳຝຸ່ນ PM 2.5 ນະ ແບບຮູ້ສຶກວ່າຫາຍໃຈຍາກ ຫາຍໃຈບໍ່ສະດວກ ລະເປັນຄືເຈັບຄໍນະ ແຕ່ກະຢາກກິນອັນນ້ຳເຢັນ. ເອົານົມສົ້ມໃຫ້ ກຸ້ງ 1 ກິໂລ. ທີແລກເພິ່ນວ່າໄດ້ອັນ ໄດ້ 5 ຂີດ ກະເລີຍວ່າ ເອົ້າ ເຮົາວ່າຂອງເຮົາອີກລະ ເພິ່ນວ່າແມ່ມານຢາກ ກະເລີຍວ່າແບ່ງກັບເຈົ້າອັນເຄິ່ງໜຶ່ງວ່າຊັ້ນ. ເຮົາວ່າ ເອົ້າ ອີກລະ ສັ່ງຊຸດແລ້ວກະບໍ່ໄດ້ ຊຸດນີ້ໄດ້ບໍ່ເຕັມ ເພິ່ນກະເລີຍປ່ຽນເອົາຂອງຄົນອື່ນມາໃຫ້ອີກນະ. ອັນນີ້ເຮົາກະອໍເດີເອົາເນາະ ເຂົາເຈົ້າໄປຊື້ຢູ່ຕະຫຼາດນັດ ອັນຢູ່ອັນເດ້ ອີ່ຫຍັງເກາະ ປາກຊັນ ຕະຫຼາດນັດ. ໄດ້ໂລພຸ້ນບໍ່? ອັນກຸ້ງຫັ້ນນະ. ໂອ້ ນ້ອຍ. ເຮົາກະວ່າຄືວ່ານ້ອຍໆ ແຕ່ວ່າເອົາມາຊັ່ງເບິ່ງກະ ພໍດີເຕັມ ກະໂລໜຶ່ງ ມັນມີນ້ຳກ້ອນ ມັນມີໂລ 165,000 ກັບໂລ 170,000 ກະເລີຍເລືອກເອົາໂລ 170,000 ຊະ ຢ້ານ ເພາະວ່າຢ້ານມັນໂຕນ້ອຍເດ້. ດຽວເຮົາຊິມາລ້າງເຄື່ອງນີ້ກ່ອນ ແລ້ວກະລວກ. ກິນແລ້ວເດີ ກະມີຄົນມາເອົາ ສັ່ງ ໄຂ່ຄືກັນ ສັ່ງແບບຕ້ອງມີຄົນມາແບ່ງເອົານຳຫັ້ນນະ ແຕ່ວ່າເຮົາກະອໍເດີແລ້ວເດ້ ເຮົາກະສັ່ງແລ້ວເດ້ ລາວວ່າເອົາມາສະເພາະຄົນອໍເດີຊີ້ນະ. ແຕ່ກະໄດ້ຢູ່ ໄດ້ເກີນອີກ. ເຮົາວ່າ ໂອ້ ສັ່ງຊຸດແລ້ວນີ້ກະບໍ່ໄດ້ ເພິ່ນກະເລີຍວ່າ ເອົາໂຕ 3 ໂລນີ້ຊະ ໂຕນີ້ກະເອົາໂຕໂລໜຶ່ງຊະ ນັ້ນ. ລວກໜ້ອຍໜຶ່ງ ອັນວ່າຊິຕຳມື້ອື່ນ ເດ ເປັນໄຊປະມານນີ້. ເຂົາເຈົ້າຫາກະເອົາມາມື້ນີ້ເດ້ນີ້. ປົກກະຕິເຂົາຂາຍຢູ່ຕະຫຼາດໂລ ອັນ ກິໂລໜຶ່ງ 200,000 ຫຼືວ່າ 220,000 ພຸ້ນແຫຼະ. 1 ໂມງ 2 ໂມງ. ແລ້ວເຮົາຍັງຊິເອົາໄວ້ຕຳກິນມື້ອື່ນ ເພາະວ່າອັນຫອຍເຮົາຫຼາຍເດ້ ຫອຍເຮົາ 3 ກິໂລ ແຕ່ວ່າຄືຊິລວກບໍ່ເບິດ ລວກໄວ້ ລວກກິນ 2 ໂລ. ໂທມາໄປຕະຫຼາດຢູ່ ລາວບໍ່ໄດ້ພັກ. ລວກປະມານສ່ຳນີ້ພໍ ໄຊພໍດີຕຳເດ້ນີ້. ຫອຍນີ້ກໍຊິລວກ 2 ກິໂລ. ໜຶ້ງກໍແຊບອັນນີ້. ຊື້ມື້ນັ້ນຫັ້ນນະ ອັນໂຕໃຫຍ່ໆ ໃຫຍ່ກວ່ານີ້ອີກ. ອັນທີ່ນີ້ຍັງວ່າມີອັນໂຕນ້ອຍນີ້ ຕອນນັ້ນມີແຕ່ໂຕໃຫຍ່ໆ ໂຕສັ່ງມາ ມື້ອັນໝາກເຫັບຕົກຫັ້ນ. ຄັນເຂົາເຈົ້າບໍ່ເອົາໂຕສົດມາລະ ບໍ່ເອົາມາໃໝ່ໆນະ ລະບໍ່ເປັນຕາກິນກໍ ມັນເນົ່າ. ແຕ່ວ່າອັນນີ້ເອົາມາສົດໆນີ້ກໍຍັງຢາກເນົ່າເດ້. ເພິ່ນວ່າອັນຫອຍແມງພູ້ໄທ. ຫອມແຮງ. ອັນນີ້ແມ່ນຂົ້ວໝາກເຜັດກັບອັນກະທຽມ ກິ່ນນີ້ຟຸ້ງເລີຍ. ຂົ້ວເຄື່ອງໃນໝູ ເຄື່ອງໃນກໍມີອັນ ມີຫຍັງແດ່ຫັ້ນນະ ພຸງ ໝາກໄຂ່ຫຼັງ ແລ້ວກໍຕັບ. ມ້າມ. ມ້າມຫວາ ຫຼືຕັບ? ຕັບ ຕັບເດ້ ມ້າມເດ້. ຕັບແລ້ວກໍມ້າມ. ໝາກໄຂ່ຫຼັງກໍຄືໄຕ ໄຕໝູ ພຸງໝູ ຕັບໝູ ແລ້ວກໍມ້າມນີ້ແມ່ນອີ່ຫຍັງຫວາ? ມ້າມນີ້ພາສາໄທເອີ້ນວ່າອີ່ຫຍັງບຸ ຫຼືວ່າເອີ້ນຄືກັນຫວາ? ໝາກໄຂ່ຫຼັງ. ບໍ່ ໝາກໄຂ່ຫຼັງນີ້ແມ່ນໄຕຕິບໍ? ອ້າວ ໄຕບໍ່ແມ່ນກະເພາະຫວາ? ບໍ່ ບໍ່ແມ່ນ. ກະເພາະກັບກະເພາະບໍ? ອ້າວ ໄຕນີ້ແມ່ນໝາກໄຂ່ຫຼັງ. ແມ່ນຫວາ? ແຕ່ວ່າມ້າມນີ້ບໍ່ຮູ້ເວີຍ ພາສາໄທ. ແຕ່ຕິຊິໄໝ້ລະ ຫອມໆ ຈຽວກະທຽມກັບໝາກເຜັດນີ້ຕັ້ງຫອມ ແລ້ວກະເອົາເຄື່ອງໃນລົງໄປ. ນີ້ ອັນ ຊິລ້າງຜັກກ່ອນ ຜັກສະຫຼັດ ແມ່ລືມຊື້ອັນນັ້ນ ແມ່ໄປຕະຫຼາດ ລືມຊື້ຫອມປ້ອມ ຫອມປ້ອມເຮົານີ້ເບິດລະ ໝົດ ໄກ່ຕອດ. ຂົ້ວໃຫ້ມັນແຫ້ມໆ ແລ້ວກະຕື່ມນ້ຳລົງ ຕື່ມນ້ຳແລ້ວກະປຸງ ເກືອແປ້ງນົວ ມີແຕ່ເກືອແປ້ງນົວນີ້ອີ່ແມ່ນີ້. ຊອດຫອຍກໍມີ ເພິ່ນບໍ່ໃສ່. ປຸງແລ້ວ ແລ້ວກະໃສ່ຫອມ ຫອມບົ່ວ ຫອມປ້ອມ ແຕ່ບໍ່ມີຫອມປ້ອມ ໃສ່ແຕ່ຫອມບົ່ວ. ລ້າງອັນນັ້ນແລ້ວ ແລ້ວກະລ້າງກຸ້ງກັບຫອຍແລ້ວ ແລ້ວຊິມາລ້າງຜັກ ຜັກກັບນີ້ເນາະ. ຜັກກັບກໍບໍ່ມີຫຍັງຫຼາຍ ມື້ນີ້ມີແຕ່ສະຫຼັດ ສະຫຼັດກັບຫອມບົ່ວ ແລ້ວກະຫອມລາບ. ອັນນີ້ແມ່ນຫອມ ບໍ່ແມ່ນ ຜັກສະຫຼັດ ເຂົາເຈົ້າປູກເອງ ເຂົາເຈົ້າປູກເອງຢູ່ບ້ານ ບໍ່ແມ່ນ ນຜັກສະຫຼັດວຽງ. ຄັນຜັກສະຫຼັດວຽງແລ້ວແມ່ນອັນ ມັນຈະເປັນໃບໃຫຍ່ກວ່ານີ້ ໃບກອບໆເນາະ ກ້ານໃຫຍ່ໆ. ອັນນີ້ກໍຜັກສະຫຼັດກອບ ແຕ່ວ່າເປັນຜັກສະຫຼັດກອບອັນບ້ານເຮົາ ຜັກສະຫຼັດກອບລ່ອງຊານ. ຫອມລາບ. ຕົ້ນຫອມ ນ້ອຍໆ ກ້ານນ້ອຍໆເນາະ ໜ້າຈະແມ່ນຫອມບ້ານແຫຼະ. ຄັນຫອມວຽງຈະຕົ້ນໃຫຍ່. ແມ່ນຫຍັງ? ຫອມລາບນີ້ເຂົາແຖມມານີ້. ແຖມຜັກສະຫຼັດ. ແມ່ນ ອີກຜັກລີ ຈ້າ. ເຂົາປູກຂາຍເອງຕິບໍ່ເນາະ? ປູກຂາຍເອງເທົ່ານີ້. ມັນຈະປູກຂາຍເອງ ເພາະວ່າໃຫ້ເປັນຫອມບ້ານເຮົາ. ອີແມ່ນີ້ໄປຕະຫຼາດນີ້ເຂົາແຖມໃຫ້ຕະຫຼອດ. ເພາະວ່າເພິ່ນເຄີຍຊື້ຮ້ານໃດລະຊື້ຮ້ານນັ້ນ. ເຮົາໄປແລ້ວເຮົາເລືອກເບິ່ງ ໂຕໃດງາມໆ ແລ້ວຈຶ່ງຊື້ຮ້ານນັ້ນ. ຍັງ ນົມແມ່ຫວາ? ຍັງແຮນມືຢູ່. ແອະ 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 ຫາກະກິນເຂົ້າອີ່ມມັນ. ແກະນີ້ເດ້ ແກະຢູ່ໃສ? ແກະເດ້ ແກະຢູ່ໃສເຢິງ? ແກະຢູ່ໃສ? ແກະຢູ່ໃສ? ແກະນະ ເອີຍ ແອະ ແຮນແຕ່ນັ້ນ. ແກະນີ້ ໂອ້ຍ ສອງອັນເລີຍ ເຕິງເຢິງ. ອັນນີ້ກັນ ອີພໍ່ແລ່ນໄຟແລ້ວ ລອງມາເປີດໄຟເບິ່ງ. ໃສ່ດອກໄຟລຽບຮ້ອຍ ຕຶງ. ອ້າວ ໄປລົງໄປຢຸດ ວ້າ ແຈ້ງ. ມື້ອື່ນວ່າຊິອະນາໄມແລ້ວ ຊິໄປເບິ່ງເຄື່ອງຢູ່ຮ້ານອູ່ ແລ້ວກໍຊິສັ່ງເຄື່ອງມາແຕ່ວຽງເນາະ ເພາະວ່າອັນຜູ້ທີ່ເພິ່ນຮັບ ແບບວ່າເໝົາ ຮັບສັ່ງເຄື່ອງມາແຕ່ວຽງຫັ້ນນະ ຢູ່ບ້ານເຮົາບໍ່ມີເນາະ ຕ້ອງໄດ້ສັ່ງມາແຕ່ວຽງ. ລາວຍັງບໍ່ໄດ້ໄປວຽງ ກໍເລີຍວ່າບໍ່ທັນໄດ້ຊື້ເຄື່ອງເຂົ້າ ແລ້ວກໍບໍ່ທັນໄດ້ເປີດຮ້ານເທື່ອ. ດຽວມາເບິ່ງອັນຢູ່ຮ້ານກ່ອນ ຢູ່ຮ້ານເຮົາກໍໃສ່ລຽບຮ້ອຍແລ້ວ. ເອົ້າ ແມ່ນອີ່ຫຍັງ? ມີຝຸ່ນຫວາ? ອຸ້ຍ ຢູ່ກ້ອງຄືວ່າອັນເດ ແຕ່ວ່າເບິ່ງອັນນີ້ນະ ເຮົາເບິ່ງຕົວຈິງນີ້ບໍ່ເຫັນເດ້ ແຕ່ຢູ່ກ້ອງນີ້ມີຂີ້ຝຸ່ນ. ຖ້າແບບອັນ ລາວໄປວຽງເນາະ ລາວຂຶ້ນໄປວຽງແລ້ວ ເຮົາຈຶ່ງໄດ້ສັ່ງເຄື່ອງ ເຄື່ອງເປັນປະເພດເຄື່ອງສົດນັ້ນແຫຼະເດ້. ວ່າ ດຽວຊິພາໄປເບິ່ງໃກ້ໆກັນ. ແຈ້ງຢູ່ເດ້ເນາະ ແຕ່ວ່າດອກນີ້ຄືເຫຼື້ອມຕາຫວາ ເນາະ ມັນຕ່ຳ ຄືວ່າເຫຼື້ອມຕານີ້ແຫຼະ. ທີແລກບອກໃຫ້ໃສ່ດອກຍາວ ແຕ່ວ່າອີ່ພໍ່ໃສ່ດອກໂຕນີ້. ເບິ່ງຢູ່ນອກ ເບິ່ງວ່າມັນຊິເປັນແນວໃດ. ນີ້ ກະແຈ້ງຢູ່ເນາະ. ມັນກໍຄື ຢູ່ແຖວນີ້ມືດເບິດເລີຍ. ອ້າວ ເປັນຝຸ່ນຫວາ ແມ່ນອີ່ຫຍັງຫວາ? ແມງໄມ້ກໍບໍ່ເຫັນ. ແຖວນີ້ລະແມ່ນມືດເບິດເລີຍ ແມ່ນໆ ທຸກຄົນ. ຕອນຄ່ຳມາຈະເປັນປະມານນີ້ແຫຼະ. ອັນນີ້ຍັງວ່າມີລົດທ່ຽວທາງຢູ່ເດ້. ດຽວຈັກໜ້ອຍດຶກໆມາລະກໍບໍ່ມີລົດທ່ຽວທາງລະ. ມັນຄືແບບເປັນງຽບໆເຫງົາໆເນາະ. ກໍບໍ່ຮູ້ວ່າຊິເປັນແນວໃດເປີດຮ້ານນີ້. ນີ້ໂຕະອັນນີ້ກໍແລ້ວພຸ້ນລະ. ຖ້າແຕ່ສັ່ງເຄື່ອງເຂົ້າເລີຍນະນີ້ນະ. ຖ້າແຕ່ສັ່ງເຄື່ອງມາແຕ່ວຽງ ເປັນຂອງສົດຫັ້ນນະ. ເປັນປາໝຶກ ເປັນກຸ້ງ ເປັນຫຍັງຫັ້ນແຫຼະ. ຕີນກອກຕີນໄກ່ ເປັນຜັກໝີ່ຊີຊອມຫັ້ນກະ. ຄັນສັ່ງນຳລາວແບບລາວໃຫ້ລາວໄລ່ລາຄາສົ່ງໃຫ້ເລີຍຊີ້ນະ ມັນຈຶ່ງຖືກ. ຖ້າເຮົາໄປຊື້ຢູ່ຕະຫຼາດແລ້ວມັນກະ ເຂົາເຈົ້າກໍເອົານຳລາວມາເດ້. ໝົດຕະຫຼາດຫັ້ນກໍເອົາກັບລາວມານະ ເອົາມາແຕ່ວຽງຈັນຄືກັນ. ເຂົາເຈົ້າກໍແບບ ເຮົາກໍຊິໄດ້ແພງແດ່. ນີ້ເນາະ ກໍຊິປະມານນີ້ແຫຼະທຸກຄົນ. ຕະເດິງ ຕະເດິງ ຕະເດິງ. ຕິດອີ່ແມ່ແຮງແລ້ວຕະເດິງ. ແກ່ ເຫັນຈີ່ຈຽມເອີ້ນວ່າກັບແກ່. ແມ່ ແກ ມັນມັກອົມມື. ໄປ ໄປ ໄປຄົນ ໄປຄົນ ເດັກອົມມື. ເອົານ້ຳໄປຕື່ມໜ້ອຍໜຶ່ງ ເອີ ໄດ້ໄປ. ມາເບິ່ງຄົວເຮົາ ອີ່ແມ່ບອກວ່າໃຫ້ຕື່ມນ້ຳ ຢ້ານມັນບໍ່ສຸກ. ດຽວຕື່ມນ້ຳອີກກ່ອນ. ເພາະວ່າມື້ນີ້ກິນເຂົ້າເຈົ້າ ຕອນແລງກິນເຂົ້າເຈົ້າ. ຟົດ ບາດນີ້ກໍເລີຍ ກໍເລີ່ມເອົາຫອມ ກໍເອົາຫອມໃສ່ເລີຍ. ມາບາດນີ້ ນ້ຳຟົດແລ້ວກໍຊິໃສ່ຫອມ. ໂອ້ໂຫ ບໍ່ໄດ້ຊີມແມ່ ຊີມກ່ອນເນາະ ຊີມເບິ່ງກ່ອນຈ້າ. ຄົວ ແຕ່ວ່າຊິເຮັດນ້ຳເອົາຫຼາຍ ເພາະວ່າກິນເຂົ້າເຈົ້າ. ພໍດີເລີຍ ພໍດີລະ. ແລ້ວກໍໃສ່ຫອມ ອັນນີ້ແມ່ນຫອມ ຕົ້ນຫອມ ຫອມບົ່ວນະ. ຄືບໍ່ຈາງວະ? ຄືວ່າຈາກໆ ໜ້ອຍໜຶ່ງ ເອົານ້ຳປາແລ້ວຊະ. ໂອເຄ ພໍດີແລ້ວບາດນີ້. ຊິໃສ່ຖ້ວຍເລີຍ ເພາະວ່ານ້ຳມັນຫຼາຍເດ້. ຮຽບຮ້ອຍ ຂົ້ວເຄື່ອງໃນໝູ ໃສ່ເຫັດດິບ ເຫັດດິບກະແຫ້ວໆ. ຕຳແຈ່ວຫັ້ນ ຈະຕຳເປັນແຈ່ວສົ້ມເນາະ ແຈ່ວຊີຟູດຫັ້ນນະ. ໂອ້ ອາກາດຮ້ອນແຮງ ຮ້ອນວ່າທຸກຄົນເອີຍ. ຢູ່ເຮືອນຕິນີ້ແຮງແບບຄືຊິເປື່ອຍນີ້ນະ ແຕ່ແມ່ນບ່ວງອີກ. ຮ້ອນພິລຶກພິໂລ. ຖ້າວ່າໃສ່ເພດານນີ້ຄືໜ້າຈະບໍ່ຮ້ອນແຮງ ແຕ່ອັນນີ້ບໍ່ມີເພດານລະ ຈົນຊິເປື່ອຍ. ກະທຽມ. ເບິ່ງນະ ສຽງຕະເຢິງຫົວນະ ອີ່ພໍ່ຢອກເພິ່ນ. ເມື່ອຄືນນີ້ໄຫ້ແທ້ໄຫ້ວ່າ ຈັກແມ່ນເພິ່ນໄຫ້ອີ່ຫຍັງເພິ່ນບຸ ແມ່ນຝັນຮ້າຍຕິບໍ ຫຼືວ່າໄຫ້ຍ້ອນຮ້ອນກໍບໍ່ຮູ້ແຫຼະ. ໄຫ້ຊ່ວງ 4 ໂມງເຊົ້ານີ້ນະ. ບໍ່ມີຮາກຫອມປ້ອມໃສ່ ແມ່ລືມຊື້ ບົວລະພາກໍລືມຊື້. ຕຳໃສ່ອັນນີ້ກ່ອນ ຕຳໃສ່ຫອມລາບກ່ອນ. ນ້ຳປາ ຊິເອົານ້ຳປົນໃສ່ອີກ ເພາະວ່າຢ້ານມັນເຄັມເກີນໄປ. ມີງາມເນາະ. ມະນາວຫຼາຍເມັດເລີຍນີ້ ນ້ຳໜ້ອຍຫັ້ນນະ. ຄືໃສ່ນ້ຳ ໂອ້ຍ ນ້ຳດື່ມໄປໜ້ອຍໜຶ່ງ. ພໍດີເລີຍ. ໂອ້ໂຫ ນ້ຳຟົດແລ້ວທຸກຄົນ. ອັນນັ້ນຈິກເອົາອັນຫົວສີໄຄໃສ່. ຈະລວກກຸ້ງກ່ອນນະຈ໊ະ. ແລ້ວຈຶ່ງລວກຫອຍ. ວ້າ ໃສ່ແລ້ວວ່າຫັ້ນ. ອີ່ແມ່ລວກເຂົ້າປຸ້ນໃສ່ໝໍ້ກະທະ ໝໍ້ແດງ. ດິນແມ່ຕ້ອງກິນສຸກໆອີກເດ້ນີ້. ຕົ້ມລະບໍ່ເບີ ຕົ້ມລະບໍ່ບອກເອີຍ. ໂອ້ ໂອ້ ໂອ້. ຈິກລະບໍ່ມັກສຸກຫຼາຍປານໃດ ເພາະວ່າມັນຫົດຫັ້ນນະ ຖ້າມັນສຸກຫຼາຍ. ເອົາແບບຊ່ຳໆ ມັນພໍດີ ແຕ່ອີ່ແມ່ພັດອັນນັ້ນ ຕ້ອງກິນສຸກໆ. ບາດນີ້ຫອຍ. ດຽວເຢັນນ້ຳອັນນີ້ອອກກ່ອນ. ໂອ້ຍ ໂອ້ຍ ໂອ້ ພໍດີເຕັມ. ໄປລ້າງກ່ອນໂຕນີ້ ສອງຕົວ. ທີ່ຈິງໜຶ້ງກໍໄດ້ເນາະ ແຕ່ບໍ່ມີໝໍ້ຊຶມທີ່ວ່າໜຶ້ງຫັ້ນ. ເຂົ້າປຸ້ນ ໂອ້ ຄືວ່າຫຼາຍ. ຄິດວ່າອີ່ແມ່ລວກຫຼາຍ ນິດດຽວ. ເຂົ້າປຸ້ນເສັ້ນນ້ອຍແຊບໆ. ຕົ້ມດົນເຕີບ ຕົກ ວ້າຍ ແມ່ນຫົດເບິດແລ້ວບໍ່ຈັກ. ນີ້ ໂອ້ ພໍດີ ພໍດີ ນີ້. ພໍດີ ບໍ່ຫົດ ບໍ່ຫົດ. ທຸກຄົນນີ້ ລວກຫອຍລຽບຮ້ອຍລະ ຍັງຢູ່ອັນໝໍ້ອີກນີ້. ອັນນີ້ແມ່ນພວກເຄື່ອງໃນໝູ ແລ້ວກະແຈ່ວເນາະ ແຈ່ວເຮົາຕຳ ແລ້ວກະລວກກຸ້ງ ເຂົ້າປຸ້ນ ລວກເຂົ້າປຸ້ນ ແລ້ວກະຜັກກັບ ຜັກກັບປະມານນີ້ແຫຼະ. ນີ້ ຈະແຊບບໍ່ທຸກຄົນ? ມາເດີ ມາກິນນຳກັນເດີ. ຖາມເບິ່ງເອີຍ ບັກໄຟໄປຄູ່ມື້ກ່ອນລະ. ເອີ ທຸກຢ່າງ ຊິຖາມເບິ່ງເມຍບັກກອນເບິ່ງ ຄັນມັນໄປແລ້ວມື້ອື່ນ ມື້ຮືຈຶ່ງຊິຂຶ້ນ. ນ້ອງບໍ່ໄດ້ຂຶ້ນຫວາ? ເຮັດຫຍັງ? ກໍຄືກັນ ອ້າຍກໍບໍ່ທຳ. ໂຕໃຫຍ່ ແຕ່ບໍ່ໃຫຍ່ເທົ່າມື້ນັ້ນເນາະ ມື້ນັ້ນໂຕໃຫຍ່ກວ່ານີ້. ອ້າວ ໃສ່ໝົດ ໄດ້ເງິນຫຼາຍປານນັ້ນ. ຈອງໜຶ່ງ. ບໍ່ຊິເອົາດຽວ ເຈົ້າ. ລິດ 50 ພັນກໍ ຢູ່ອັນນ້ຳປຸຍນີ້ນະ. ເອົາ 40 ບາດ ຂຶ້ນອີກລະ. ກິນເຂົາວ່າເຂົາໄປໃສ່ມື້ນີ້ 50 ພັນ ມື້ນີ້. ນ້ຳມັນອີ່ຫຼີ ເລີຍບໍ່ມີລະ. ຊື້ກິນມື້ນັ້ນໂຕຕຸ້ຍໆ ໃຫຍ່ໆ ແຊບ. ເອົາ ອັນນີ້ເອົາເລີຍ. ເອົາ. ທັງໂຕໃຫຍ່ທີ່ສຸດ ເຕັມປໍເລີຍ. ຮ້ອນເທົ່າໃດແຮງມີໝົດ ລຽດໝົດແຮງເທົ່າໃດ. ມື້ນີ້ເຫັນເລີ່ມຂາຍຫຼາຍ ມາຂາຍຢູ່ ຜູ້ຊື້ ໂອ້ ຄ່ຳ ເອົາ ເຂົາເຮັດຊອຍໆ ຄ່ຳແລ້ວບໍ່ຊື້ ຂາຍຢູ່. ຊື້ມາເປັນສວຍ ຄ່ຳແລ້ວບໍ່ຊື້. ສວຍໃຈ. ໜໍ່ໄຜ່ອອກ.